ແມ່ກິນ. ແຈ່ວຫຍັງອັນນີ້? ແຈ່ວຫຍັງ? ຊື້ປາໂຕໜຶ່ງພະຍັດກິນສາມມື້. ໂອ້ຍ ປາ ປາໂຕໜຶ່ງກິນສາມມື້. ແມ່ນ. ປາຫຍັງກິນສາມມື້ນະ? ຕົ້ມ ປີ້ງປາ ແລ້ວກໍມາປົ່ນເທື່ອລະໜ້ອຍ ເທື່ອລະໜ້ອຍ. ປາຫຍັງເກາະ? ປາຈາກ. ປາຈາກມື້ນີ້. ໃຈ ຂອບໃຈ ເຂົ້າປຸ້ນເດີ. ໂດຍ. ພີ່ນ້ອງ ຈັກແນວໃດລະ ຈະໄດ້ບູດຕິເນາະ. ເຈົ້າອັນເລີກກັບຜົວຊະບໍ່? ຜົວ ເອົາຜົວແລ້ວກະຜົວປະ. ແບບໃດ ຮຽນຕໍ່ຈັ່ງໃດ? ປ.5 ບໍ່? ປ.5 ບັດນີ້ແມ່ບອກເພິ່ນໄປຮຽນ ເພິ່ນວ່າ ແມ່ເອີຍ ເພິ່ນວ່າ ສະໄໝຄູ່ມື້ຮຽນເຂົາກິນເງິນ ເພິ່ນວ່າ ອາຍເຂົາ ອາຍເຂົາ ກໍເລີຍວ່າບໍ່ຮຽນ. ໜຶ່ງ ສອງ ກໍບໍ່ມີໄປເຮັດວຽກຊ່ອຍແມ່ນີ້ແຫຼະ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນ? ກິນແຈ່ວ. ກິນແຈ່ວອີກແລ້ວ. ໂອ້ຍ ແຖວນີ້ຕ້ອງກິນແຕ່ແຈ່ວ ນິຍົມກິນແຕ່ແຈ່ວ. ອຸ້ຍ ມີຫຍັງກິນເຂົ້າແລງມື້ນີ້? ຜັກຊູ. ກິນກັບຜັກ ຈ້ຳແຈ່ວ. ທາງຂຶ້ນເຄາະເດ້. ເອົ້າ ມັນລຳບາກ ເຮັດຈັ່ງໃດ? ລຳບາກກໍໄຫວບໍ່? ສູ້ໄຫວບໍ່? ຂຶ້ນໄປທາງຍາກກໍໄປໄດ້ບໍ່? ໄປໄດ້. ໄດ້ຢູ່. ເປັນບ່າວໄດ ໄດ້ບໍ່? ໄດ້. ຕົ້ນ. ພີ່ນ້ອງເອີຍເນາະ ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ຄ່ຳມືດຕື່ນຕາແລ້ວ ບັດນີ້ເຮົາກະຊິ ເອົາ ໂອເຄ ໄປ ບໍລິການດີຂະໜາດເດ້ພີ່ນ້ອງເອີຍເນາະ. ໂອ້ຍ ພໍດີເຮົາຊິໄປຢ້ຽມຢາມຖາມຂ່າວທາງເຮືອນນ້ອງທິບພະຈັນກັບເຮືອນນ້ອງກະເດີຍເນາະ. ໂດຍ ບໍ່ໄດ້ໄປຫາເພິ່ນສອງມື້ລະ ຄ່ຳໄປບໍ່ທັນ. ມື້ນີ້ກໍວ່າຊິໄປເຮືອນນ້ອງຫານ ເພິ່ນຍົກເຮືອນ ແຕ່ບໍ່ທັນຈ້ອຍ. ໂອ້ຍ ພີ່ນ້ອງ ມື້ອື່ນພຸ້ນລະ ຈະໄປຢ້ຽມຢາມຖາມຂ່າວເພິ່ນ. ທັນແລ້ວ ຕອນໃດກໍຕ້ອງໄດ້ໄປແລ້ວ. ມື້ອື່ນນີ້ຕ້ອງໃຫ້ໄດ້ໄປພຸ້ນ ພຸ້ນພ້ອມແລ້ວ ມື້ອື່ນນີ້ ມັນດົນແຫຼະ ໂຕນ້ອງອັນຢູ່ຕະຫຼາງເຫຼົ້າ ໂຕນ້ອງຊິເຮັດເລີຍ ນ້ອງບົງ ນ້ອງແຕັດ. ຕະຫຼາງເຫຼົ້າ ນ້ອງບົງ ນ້ອງບົງ ນ້ອງແຕັດ ນ້ອງແຕັດ ນ້ອງຕຸກ ຕ້ອງເວົ້າດີໆ ນ້ອງແຕັດ ຊື່ແຕັດ. ເອົາ ແຕັດກໍບໍ່ແມ່ນ ແຕັດ ນ້ອງແຕັດ ນ້ອງແຕັດ ພີ່ນ້ອງເອີຍ. ໄປ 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 ມື້ອື່ນ ໄປວ່າກັນ. ໂອ້ຍເນາະ ຊິຕື່ນແຕ່ເຊົ້າມື້ອື່ນນີ້ ເຊົ້າເລີຍມື້ອື່ນນີ້. ຢ່າເວົ້າຊິແມ່ ໃຫ້ກຳລັງໃຈກັນນີ້ຕິ. ເຊົ້າຢູ່ດອກ ແຕ່ເຊົ້າຢູ່ ແຕ່ວ່າມັນເມື່ອຍເດ້ມື້ນີ້ຈ້ະ. ກໍເມື່ອຍ ເຈົ້າຍ່າງກວ່າເດ້ມື້ ຄູ່ມື້ເນາະ. ເນາະ. ມື້ນີ້ຊິເມື່ອຍກວ່າຄູ່ເທື່ອຢູ່ດອກ. ເຮັດອາກໆເລີຍຕິ. ອາບນ້ຳບໍ່? ໄປອາບນ້ຳກ່ອນ. ໂອ້ ບໍ່ແມ່ນ ແມ່ນ ໄປອາບນ້ຳ. ແມ່ນ. ໂອ້ຍ ພີ່ນ້ອງເອີຍ ນ້ຳໄດ້ເຮັດກິນ ທາງເຂົ້າຍັງເປັນປ່າຢູ່ ພີ່ນ້ອງເອີຍ. ເອົາບໍ່? ຍັງ ກຳລັງມາແຕ່ວຽກ. ບໍ່ ສະບາຍດີເດີ. ສະບາຍດີ. ເຮັດຫຍັງຫັ້ນນະ? ເຮັດແຈ່ວ. ແຈ່ວ. ແມ່ນ. ໂອ້ ມີຫຍັງກິນນີ້ກິນ. ແຈ່ວຫຍັງອັນນີ້? ແຈ່ວຫຍັງ? ຊື້ປາໂຕໜຶ່ງພະຍັດກິນສາມມື້. ໂອ້ຍ ປາ ປາໂຕໜຶ່ງກິນສາມມື້. ແມ່ນ. ປາຫຍັງກິນສາມມື້ນະ? ຕົ້ມ ປີ້ງປາ ແລ້ວກໍມາປົ່ນເທື່ອລະໜ້ອຍ ເທື່ອລະໜ້ອຍ. ປາຫຍັງເກາະ? ປາຈາກ. ປາຈາກແບບໃດ? ປາເຂົາມາຂາຍເດ້. ເຈົ້າໄວ້ໃສປົ່ນກິນສາມມື້ ຄືບໍ່ມີຕູ້ຢົກຕູ້ເຢັນ? ປີ້ງໄວ້ຫັ້ນແຫຼະ ຫາກມີແຕ່ມົດເຕັມ ຜູ້ກິນໝົດ. ກະບາບເດ້ພີ່ນ້ອງເອີຍ. ອັນນີ້ມົດເຕັມເລີຍ ຮີບເຂົາມາປີ້ງ. ປີ້ງແລ້ວມາຕົ້ມອີກ. ໂດຍ ນ້ອງທິບເດ້ ທິບພະຈັນໄປໃສ? ບອກເພິ່ນໄປຂໍນ້ຳນຳເອື້ອຍ ບໍ່ມີນ້ຳກິນ. ເອົ້າ ນ້ຳກິນກໍບໍ່ມີ. ບໍ່. ນ້ຳນີ້ກິນບໍ່ໄດ້ບໍ່? ໂຕນີ້ມັນຂີ້ຝຸ່ນຫຼາຍ. ຂີ້ຝຸ່ນນ້ຳ. ກິນເຂົ້າ ກຳລັງຊິກິນເຂົ້າ. ກິນລະໃສ ເພິ່ນມາແລ້ວບໍ່ ຫຼືວ່າຈັ່ງໃດ? ຍັງ ຍັງ. ເອົາມາພີ້ກໍໄດ້ ບ່າວນຸ່ງ ຢ່າໜັກມາ. ເອົາອັນນີ້ ເອົາຊື້ນີ້ມາຝາກມື້ນີ້. ໃຈ ຂອບໃຈ ເຂົ້າປຸ້ນເດີ. ໂດຍ. ພີ່ນ້ອງ ຈັກແນວໃດລະ ຈະໄດ້ບູດຕິເນາະ ຊື້ມາວັງເວັນນີ້ ຍັງໄດ້ຢູ່ດອກ ກິນກັບລູກກັບເຕົ້າ ກະໄດຈຶ່ງເງຍ. ມາມື້ນັ້ນກະເຈີແຕ່ນ້ອງເພິ່ນເນາະ ນ້ອງທິບພະຈັນເພິ່ນ ວ່າຊິເອົາມັນໄປນຳ ໄປເກັບກາເຟ. ຄັນບໍ່ມີກະໃຈເຮືອນ ຢ້ານເຂົ້ານັ້ນແຫຼະ ເຂົ້າເຂົາຊ່ວຍ ຢ້ານເດັກນ້ອຍເອົາໄປ. ກໍເລີຍໃຫ້ເພິ່ນຖ້າເຮືອນ ມີແຕ່ແມ່ໄປຜູ້ດຽວ ຄູ່ມື້ຄູ່ມື້. ນີ້ຫາກໍມາແຕ່ວຽກ. ໂດຍ ໂດຍ ໂດຍ. ໄປຕັ້ງແຕ່ເຊົ້າ 5 ໂມງຍັງກໍໄປ. ມາຄ່ຳ. ກະບາບເດ້ ພີ່ນ້ອງເອີຍເນາະ. ທັນໄດ້ກິນເຂົ້າແລງຊ້ຳ? ຍັງ ບໍ່ທັນອາບນ້ຳ ຫາກະມາແຕ່ວຽກມາ. ກຳລັງຊິໄປອາບນ້ຳບໍ່ກີ້ນີ້ນະ? ແມ່ນ. ເອີ ກະບາບລາວ ພີ່ນ້ອງ. ໄປເກັບກາເຟຮັບຈ້າງຕິ? ແມ່ນ. ໄດ້ມື້ລະເທົ່າໃດນະ? ວານນີ້ໄດ້ 100,000 ຂອງກາເຟມັນບໍ່ສຸກປານໃດ. ມື້ນັ້ນໄດ້ 60 ມື້ລະ 60-70 ຫັ້ນແຫຼະ. ມີມື້ຄັນກາເຟງາມກະໝົດມື້ ກິນເຂົ້າແລ້ວກໍອອກອີກ ກໍໄດ້ 100,000. ມື້ນີ້ໄດ້ 100,000. ມື້ລະແສນຕິ. ນ້ອງທິບພະຈັນກໍໄປນຳກັນບໍ່? ເພິ່ນບໍ່ໄປ ຍັງບໍ່ມີກະໃຈເຮືອນ ບໍ່ມີ. ຍັງບໍ່ມີກະໃຈເຮືອນ? ບໍ່. ແບບບໍ່ໄດ້ລອກເຮືອນ. ບໍ່ໄດ້ລອກເຮືອນ. ມີຢູ່ເກົ່າ. ຢ້ານເຂົາເອົາເຂົ້າ ເພິ່ນຫ່ວງເຂົ້າຫັ້ນແຫຼະ ເຂົ້າເຂົາຊອຍ. ໂອ້ຍ ໄປເຮືອນທີ່ນອກເນາະ. ໝົດເຕັມກັນກາງຄືນ ມັນຂຶ້ນຂອງມັນນີ້. ເຮັດແນວໃດເນາະ ພີ່ນ້ອງເນາະ ມັນກໍບໍ່ໄດ້ເຄິກວຽກເຄິກງານ ຊື້ກະແຈໃໝ່ແລ້ວຍາກເນາະ. ເປີດແພັດດູພໍ່ໜຶ່ງ ເປີດໄດ້ຢູ່ບໍ່? ເປີດໄດ້ຢູ່ຕົວນີ້. ໄດ້ເລີຍຕົວນີ້. ພີ່ນ້ອງເອີຍ ແຈ່ວປາລາວກໍໃສ່ຕິ່ງລິ່ງຢູ່ ພີ່ນ້ອງເອີຍເນາະ. ອັນພໍດີເຮົາມາຍັງບໍ່ໄດ້ເຈີເຈົ້າຈັກເທື່ອ ດຽວກໍຖາມຂ່າວໆໜ້ອຍໜຶ່ງເນາະ. ເຈົ້າອັນເລີກກັບຜົວຊະບໍ່? ເລີກແລ້ວ. ທຳອິດຢູ່ບ້ານນີ້ແຫຼະ. ແຕ່ພໍ່ແມ່ບໍ່ມີ ຕາຍແຕ່ນ້ອຍ. ພໍ່ແມ່ຕາຍແຕ່ນ້ອຍ. ໂດຍ ໂດຍ. ນຳເອື້ອຍ. ໂດຍ. ບັດນີ້ກໍເລີຍອອກໄປເຮືອນເອື້ອຍເອົາຜົວ. ເອົາຜົວແລ້ວກໍຜົວປະ ມື້ນີ້ຊິກັບຄືນຫາເອື້ອຍກໍບໍ່ເປັນ ເຂົາກໍຜົວຫຼາຍຄົນ. ລູກເຕົ້າເຂົາຫຼານເຫຼັ້ນ. ໂດຍ ໂດຍ ໂດຍ. ກໍລະຂໍຢູ່ຜູ້ດຽວບັດນີ້. ແລ້ວໄປຢູ່ບ້ານອື່ນບໍ່ຜົວເຈົ້ານະ? ກໍຢູ່ບ້ານເພິ່ນຫັ້ນແຫຼະ ບ້ານເພິ່ນເອງ. ບ້ານໃດເກາະ? ຢູ່ກັນດອນ. ແລ້ວ ຢູ່ນຳກັນຈັກປີ? ແມ່ກໍເລີຍກັບມາຢູ່ບ້ານຫາງຄືນ ບ້ານເກີດເລີຍນະ. ຢູ່ນຳກັນ 15 ປີ. ໄດ້ລູກຜູ້ໜຶ່ງບໍ່? ລູກສາມ. ສາມຄົນ. ສາມ ຢູ່ນຳເພິ່ນສອງຜູ້ຊາຍ. ຂອງມື້ເວົ້າກັນ ຊານຖາມວ່າ ລູກຊິຢູ່ນຳໃຜ ຢູ່ນຳພໍ່ຫຼືແມ່? ພວກຜູ້ຊາຍສອງຄົນຕອບວ່າຢູ່ນຳພໍ່. ບັດຖາມອີກຜູ້ຍິງວ່າຢູ່ນຳແມ່ ກໍເລີຍແມ່ກໍໄດ້ແຕ່ຜູ້ດຽວ. ຊານ ຂຶ້ນຮອດຊານພຸ້ນ. ແບບເວົ້າກັນມັນມີກຸ່ມກອງເຂົາຫັ້ນແຫຼະ. ອໍ ແບບເຮົາເວົ້າກັນ ຜູ້ໄກ່ເກ່ຍ. ທັງເຖົ້າແກ່ໃນໂຮມຫັ້ນແຫຼະເນາະ ຍາດຕິຜູ້ໃຫຍ່. ໂອເຄ ໂອເຄ ຮຽບຮ້ອຍ ມີໃນບ້ານ. ປະແບບນີ້ນີ້ ໄດ້ເສຍຫຍັງ ຫຼືວ່າຈັ່ງໃດ? ບໍ່ໄດ້ປະໄປ ໄປໄປມັນເລີຍບໍ່? ກໍໄປໃຜໄປມັນແຫຼະ ລາວກໍບໍ່ມີ ກໍມີຄືເວົ້າຫັ້ນແຫຼະ ນາມີບ່ອນໜຶ່ງ ແຕ່ວ່າທຶນພໍ່ທຶນແມ່ເຂົາ ເຮົາກໍບໍ່ກ້າເອົານະເຮົາ. ແຕ່ວ່າທຶນສ້າງກັບຜົວເຮົາກໍບໍ່ມີຫຍັງ ມີແຕ່ສ້າງໃສ່ຫັ້ນໝົດຫັ້ນນະ. ແຕ່ວ່າລາວຫັ້ນເປັນຄົນຜິດຕິ ລາວບໍ່ຜິດທີ່ວ່າເລີກກັນນີ້? ກໍລາວຫັ້ນແຫຼະ ລາວກໍມີຜູ້ສາວຫັ້ນແຫຼະ ຈັ່ງວ່າແມ່ໄປ. ລາວຕິດສາວ. ໄປເຫັນຢູ່ໃສວ່າຕິດຜູ້ສາວ? ກໍເຫັນຫັ້ນແຫຼະ ກໍຫຼາຍຄົນ. ໂອເຄ ໂອເຄ ເອົາ ບໍ່ໄດ້ຢູ່ນຳກັນຫັ້ນ ເພາະວ່າບໍ່ໄດ້ຢູ່ນຳກັນຫັ້ນ ເວົ້າຄວາມຂີ້ຮ້າຍ ບໍ່ໄດ້ຢູ່ນອນນຳກັນ 3 ປີ ແຕ່ວ່າແມ່ອົດ. ບໍ່ໄດ້ຢູ່ບໍ່ໄດ້ຫຼັບບໍ່ໄດ້ນອນນຳກັນເລີຍຕິ? 3 ປີ ແຕ່ແມ່ອົດ ຢູ່ຄິດວ່າເຂົາຊິຄືນດີນຳເຮົາຫັ້ນນະ. ຮັກເຂົາ. ເອີ ແບບເຮົາຮັກເຂົາຫຼາຍກວ່າ. ໂອ້ ຮັກ ຍອມແບບວ່າ ຮູ້ ຄິດນຳລູກຫັ້ນແຫຼະ. ເປັນຫ່ວງ ຄິດນຳລູກ ເປັນຫ່ວງລູກ. ຜົວຈົນບໍ່ໄດ້ຢູ່ໄດ້ຫຼັບໄດ້ນອນນຳ 3 ປີ ລາວກໍອົດເອົາເນາະ ເພາະຄິດເຫັນເພື່ອລູກເນາະ. ຄິດເຫັນ ແຕ່ກໍຍັງບໍ່ດີຂຶ້ນ ໜັກໄປເລື້ອຍໆ ຊິບໍ່? ກໍຄິດຢູ່ດອກ ຄູ່ມື້ກໍ ຄູ່ມື້ກໍຄິດ ຄິດແຕ່ລູກຫັ້ນແຫຼະ. ນັ້ນແຫຼະ ເຂົ້າໃຈ ອົດມາ 3 ປີກໍຍັງບໍ່ຄິດວ່າຜົວຊິມາດີກັບດີນຳເຮົາ ແລ້ວກໍບໍ່ຄືເຮົາຄິດຕິ. ກໍແມ່ນ ເຮົາກໍຄິດອັນນັ້ນແຫຼະ ບັດນີ້ມັນກໍ 3 ປີ ມັນກໍ 5 ປີນີ້ແຫຼະເດ້. ປີທີ 5 ນີ້ແມ່ຕັດສິນໃຈ. 5 ປີ. ແມ່ນ. ປໍ ຄິດແນວໃດກໍຢ່າ ແນວໃດເຂົາບໍ່ຮັກເຮົາຢູ່ແລ້ວ. ເພາະວ່າເພິ່ນແບບວ່າບໍ່ໄດ້ຖືກັນມັນ 5-6 ປີແລ້ວ ແຕ່ວ່າເພິ່ນເຮັດໂຕຈິງ ໂຕບໍ່ໄດ້ເມືອບໍ່ໄດ້ນອນເຕັມ 3 ປີ. ກໍເລີຍແມ່ອົດບໍ່ໄດ້ ແມ່ກໍຊວນລູກໄປເວົ້າກັນ ບາດນີ້ເອົາເຖົ້າແກ່ຫຍັງມາເວົ້າກັນ ແລ້ວກໍແມ່ຕັດສິນໃຈໄປໂຕໂຕ. ລົງເຮືອນເອງເນາະ. ໃຈລາວແບບ ບັດນີ້ລົງເຮືອນແລ້ວ ເອື້ອຍກໍເລີຍຂຶ້ນອີ່ຕົ້ນ ກໍເລີຍເອື້ອຍກໍໃຫ້ບອກດິນໂຕນີ້. ແຕ່ວ່າແມ່ມີເງິນຮັບຈ້າງ ແມ່ກໍທຸ່ມເພິ່ນ. ຄັນບໍ່ມີ ໃຫ້ເພິ່ນ ແມ່ນ ແທນເພິ່ນຊີ້ບໍ່? ແທນເພິ່ນ ຄັນມີເງິນ. ເພິ່ນກໍບອກຢູ່ມື້ນັ້ນນະ ເພິ່ນ ຄັນມີເງິນ ຄັນບໍ່ມີຕົວເອງບໍ່ຈັກຊິວ່າ ລາວວ່າ. ເວົ້າງ່າຍຄືດິນນີ້ແມ່ນເອື້ອຍໃຫ້ເຈົ້າຢູ່ແຫຼະ. ແມ່ນ. ແຕ່ວ່າຖ້າເຈົ້າໄດ້ເງິນ ຄິດເຫັນເພິ່ນແລ້ວຈະເອົາໃຫ້ເພິ່ນ. ແມ່ນ. ຖ້າບໍ່ມີລາວກໍບໍ່ຈັກຄວາມເວົ້າເນາະ. ບໍ່ມີລາວກໍບໍ່ຈັກຊິວ່າແນວໃດ. ສົມມຸດວ່າເຮົາມີໃຫ້ເພິ່ນ ເພິ່ນຢາກໄດ້ເທົ່າໃດເພິ່ນວ່າ? 10 ລ້ານເພິ່ນວ່າ. ໄດ້ 10 ລ້ານ. ໄດ້ 10 ລ້ານ. ຂະໜາດເທົ່າໃດເນາະ? ໝື່ນກວ່າບາດ. ໄດ້ຢູ່ເນາະ. ກໍໄດ້ຢູ່ ປຸກເຮືອນປຸກຊານກໍໄດ້ຢູ່. ສ່ຳປຸກເຮືອນໃນລາວວ່າ. ສ່ຳປຸກເຮືອນໄດ້ ສ່ຳເຮັດເຮືອນຄົວໄດ້ ສ່ຳເຮັດຫ້ອງນ້ຳໄດ້ ລາວວ່າ. ເຂົາກໍບໍ່ວ່າຫຍັງ ສ່ຳໃດຈະເອົາກໍເອົາ ແຕ່ວ່າເງິນໃຫ້ຕົວເອງ 10 ລ້ານ. ເຂົາວ່າຄັນວ່າຈ້າງໄດ້ເຂົາກໍໃຫ້. ກໍວ່າເນາະ ພີ່ນ້ອງເອີຍ ຄືຜົວໄປມີຜູ້ຕິດຜູ້ແຊດຜູ້ສາວ ໄປມີເມຍໃໝ່ຫັ້ນແຫຼະ ແລ້ວກໍອົດມາ 5 ປີ ແລ້ວກໍມັນບໍ່ໄຫວ ເລີຍຕັດສິນໃຈອອກມາ ມາຢູ່ກັບມາບ້ານເມືອງເຮົາເນາະ. ແມ່ນ. ອັນນັ້ນ ອັນດິນໃຫ້ຢູ່ນີ້ກໍແມ່ນພີ່ນ້ອງທາງເຈົ້າບໍ່? ກໍແມ່ນເອື້ອຍຄຽງໆແຫຼະ ລາວເລີຍດຶງມາຢູ່ນີ້ ເອື້ອຍ. ແຕ່ຊິຢູ່ນຳລາວກໍຄືເຫັນໃນລູກເຕົ້າລາວກໍຫຼາຍຄົນ ກໍເອື້ອຍຊິພໍໃຈບໍ່ຢູ່ນຳເຮົານຳກັນ ຜົວເຂົາຊິພໍໃຈບໍ່ນຳເຮົາ. ແມ່ກໍຄິດແນວນັ້ນນະ. ໂດຍ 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 ໂດຍ. ເຂົາກໍມີຄອບຄົວ. ນ້ອງທິບພະຈັນມາແລ້ວ ໃຫ້ເພິ່ນເຂົ້າເລີຍບໍ່? ມາເລີຍ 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 ມາເລີຍລະ. ມື້ນີ້ລູກສາວກໍຢາກຮຽນ ບໍ່ມີເງິນລົງທຶນ. ເພິ່ນວ່າແມ່ບໍ່ຮຽນດອກ ເຂົາໄປໂຮງຮຽນເຂົາກິນຂະໜົມຂະໜອມ. ສະບາຍດີລະ ສະບາຍດີ. ຂຶ້ນເລີຍ ຂຶ້ນເລີຍ ຂຶ້ນ. ຢາກຮຽນ ຮຽນແບບໃດ? ຮຽນຕໍ່ຈັ່ງໃດ? ປ.5 ບໍ່? ປ.5 ບັດນີ້ແມ່ບອກເພິ່ນໄປຮຽນ ເພິ່ນວ່າແມ່ເອີຍ ເພິ່ນວ່າສະໄໝຄູ່ມື້ຮຽນເຂົາກິນເງິນ ເພິ່ນວ່າອາຍເຂົາ. ທິບພະຈັນ ນັ່ງແບບນີ້ ຕົວເອງຢາກຊື້ຂະໜົມຂະໜົມບໍ່ມີເງິນ ລາວວ່າ ອາຍເຂົາ ກໍເລີຍວ່າບໍ່ຮຽນ. ໜຶ່ງ ສອງ ກໍບໍ່ມີໄປເຮັດວຽກຊ່ອຍແມ່ນີ້ແຫຼະ. ເພາະວ່າແມ່ໄປເຮັດວຽກໄປງານ ພໍແຕ່ເພິ່ນຢູ່ເຮືອນນີ້. ໂອເຄ ໂອເຄ ກະຫຼາຍແທ້ບໍ່? ກະຮຽນ ເງິນຮຽນເທົ່າໃດລະ? ເພິ່ນຢາກຮຽນ ແຕ່ເຂົ້າໄດ້ຢູ່ ໄປຖາມແລ້ວ. ບໍ່ທັນໄດ້ແລ່ນໃຫ້ເພິ່ນທັງ ແມ່ຫາກໍມາຢູ່ໃໝ່ໜຶ່ງ ຍັງແມ່ ຍາກ ຍາກຢູ່ເນາະ. ຮຽນ ຊິໃຫ້ເພິ່ນຮຽນຈັກບໍ່ ຫັດຢ້ານເພິ່ນບໍ່ຮູ້ໜັງສືອີກ. ຊິໃຫ້ລາວຮຽນ ພັດແມ່ອີກລຳບາກ ບໍ່ມີໃຜໄປນຳແມ່ ຍັງວ່າຄິດເທົ່ານັ້ນແຫຼະ ຍາກ ຍາກເນາະ. ບັດລາວໄປຮັບຈ້າງຮັບຫຍັງ ພໍໄດ້ລູກໄປນຳນະ ຄວາມໝາຍ. ພີ່ນ້ອງເອີຍ ກໍອີ່ຕົນລາວຢູ່. ໜາວກໍໜາວ ກາງຄືນໜາວ ດຶກ ປັດດຶກໜາວ. ບໍ່ມີຜ້າຫົ່ມຜ້າແພບໍ່ຊະ? ມີບໍ່? ມີຜ້າຫົ່ມຜືນໜຶ່ງ. ຢູ່ເດ້ອາກາດໜາວ. ຜ້າຫົ່ມຜືນໜຶ່ງ. ເອົາ ຢູ່ພຸ້ນມັນຮ້ອນບໍ່? ຮ້ອນໄດ໋ ນີ້ໜາວນີ້ ກໍເຢັນໄດ໋ພີ່ນ້ອງ ຢູ່ພີ້ເຢັນ ເຢັນ ຍອມຮັບວ່າເຢັນເນາະ. ເພິ່ນກໍເວົ້າ ແມ່ລາວກໍເດັກນ້ອຍກໍບໍ່ຕິແລ້ວ. ຍາມມື້ນັ້ນຝົນຕົກມັນຫົວໝົດ. ພວກເຂົາກໍລຸກນັ່ງແຫຼະ ພໍດີມົດລີງມາເຕັມ ລຸກແລ້ວໝົດຄືນກໍໄປນັ່ງ. ອົດທົນຫັ້ນແຫຼະ ເຮັດໄດ້ເນາະ. ດຽວຈັ່ງຄ່ອຍສ້າງຄ່ອຍສາໄປ. ເຮັດໄດ້ ເຮົາມາໃໝ່ ມັນຕັດສິນໃຈໃໝ່ ມັນກໍແບບນີ້ແຫຼະ ຍາກນີ້ແຫຼະພີ່ນ້ອງເອີຍ. ຄືເລື່ອງລາວຂອງລາວກໍແມ່ນຕັດສິນໃຈເລີກກັບຜົວ ຄືຜົວໄປຕິດແຊດຕິດສາວ ແລ້ວກໍອົດທົນມາ 5 ປີ ແລ້ວວ່າກໍກັບມາບ້ານເກີດ ແລ້ວກໍເອື້ອຍເອົາດິນໃຫ້ຢູ່ນີ້ແຫຼະ ຖ້າມີເງິນກໍຈັ່ງເອົາໃຫ້ລາວ 10 ລ້ານ ກໍປະມານ 15,000 16,000 ນີ້ແຫຼະ 10 ລ້ານປະມານນີ້ 15,000 16,000 ບາດ ປະມານ 600-700 ດອນ ປະມານນີ້. ຖ້າວ່າບໍ່ມີກະເອື້ອຍລາວກໍບໍ່ຈັກຊ້ຳຊິວ່າ ກໍໃຫ້ນ້ອງຢູ່ ຕ່າງໃຫ້ນ້ອງຢູ່ໄປນະ. ເອົາ ສູ້ໆໄປເດີ ຖ້າຈັ່ງໃດທາງເຮົາມີແນວໃດຊິມາຊ່ອຍເພີ່ມເຕີມ ກໍຈັ່ງຊິເຂົ້າມາຫາເນາະ. ກໍສູ້ໄປແຫຼະ ເກັບກາຟອກກາເຟ ຍັງໄຄນີ້ແຕ່ມາຖືກຍາມເນາະ. ໂດຍ ພໍໄດ້ເກັບກາຟອກກາເຟ ຮັບຈ້າງ ເງິນພໍກີບ ພັນໜຶ່ງຍັງບໍ່ມີ. ແຕ່ກໍປະ ພີ່ນ້ອງເອີຍ ເອົາ ກິນຊະ ກິນເຂົ້າ ພາລູກກິນເຂົ້າຊະເດີ. ກິນ ຢ້ານມັນເຢັນເບິດ. ຂອບໃຈເດີ. ໂດຍ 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 ມາຢ້ຽມມາຢາມ ມື້ໜ້າຊິມາດິນນຳໃໝ່ເນາະ. ໂດຍ ກິນເຂົ້າຊະ. ດຽວຊິໄປຢ້ຽມນ້ອງກະເດີຍກ່ອນ ໄປ. ຂອບໃຈ. ເຈົ້າ ເຈົ້າ ເຈົ້າ. ໄປ. ບໍ່ມີເບື້ອງຫຼັງເນາະ ລືມ ນີ້ກວ່າຖ່າຍໜັງ ພີ່ນ້ອງເອີຍ. ໂອ້ຍ. ວິດຈິງເດ້. ມັນບໍ່ໃຊ່ລະຄອນ. ຊີວິດຈິງຍິ່ງກວ່າລະຄອນ. ຈັດໄປ. ໂອ້ ໃຈເຢັນ ໃຈເຢັນ ໃຈ ໂອ້ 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 ໃຊ່ ນ້ອງກະເດີຍ. ໄດ້ອາບນ້ຳ. ໂອ້ ໃຊ່ ເຮີ້ຍ ບໍ່ໄດ້ເລີຍ ບໍ່ໄດ້ເລີຍ. ພີ່ນ້ອງນີ້ເນາະ ອາບກ່ອນ ອາບກ່ອນລະ. ເຮັດຫຍັງເອື້ອຍ? ນັ່ງຜິງໄຟ. ນັ່ງຜິງໄຟ. ໂດຍ. ໂອ້ ມັນກໍພໍດອກ ຄວັນອູດຢູ່ພຸ້ນນະ. ໜາວດີເດ້. ເປັນຕັບເປັນປອດໄປແລ້ວນີ້. ພີ່ນ້ອງນີ້ເນາະ ມັນຄືບໍ່ລຸກບໍ່ຫຍັງແທ້ ກະຈຸຈຸບເຈືອນີ້ ກວ່າມື້ນີ້ມັນຄວັນ ພີ່ນ້ອງເອີຍ ກະມຸງເຄງຢູ່ ມັນເປັນປອດໄດ້ຫະເອື້ອຍ. ໄປເຂົ້າປອດເຈົ້າໄດ້ຫັ້ນ. ໂອ້ ກະດົກກະດິ ພຸ້ນນະ. ຄືລະແມ່ນໄດ໋. ບໍ່ພິງເລີຍເນາະ. ບໍ່ລຸກກັບ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນ? ກິນແຈ່ວ. ກິນແຈ່ວອີກແລ້ວ. ໂອ້ຍ ແຖວນີ້ຈັ່ງກິນແຕ່ແຈ່ວ ນິຍົມກິນແຕ່ແຈ່ວ. ບໍ່ມີອີ່ຫຼີເດ້. ໄປແຖວເຊໂປນນີ້ກິນເກືອ. ບໍ່? ກິນເຂົ້າກັບເກືອ. ມາພີ້ກິນເຂົ້າກັບແຈ່ວ. ຫາຍາກເດ້ເນາະ. ຢູ່ພີ້ອຸດົມສົມບູນນະ ກໍພໍປູກໝາກພິກໄດ້ຢູ່ ຢູ່ພຸ້ນປູກບໍ່ໄດ້. ກິນແຈ່ວ ກິນຜັກ ກິນຫຍ້າ. ໃຊ້ພໍ່ເພິ່ນໄປໃຊ້ຊະ? ໄປຫຼິ້ນ. ມາແຕ່ວຽກບໍ່? ຮັບຈ້າງມານີ້. ມາຖາມຫຍັງ? ໄປຫຍັງ? ເກັບກາເຟຫວຽດ. ໂດຍ. ໂດຍ. ມັນເປັນໄປໄດ້ກາເຟຫວຽດບໍ່ໄດ້ເອົາມາໃຫ້ເບິ່ງບໍ່? ມັນຄືກັນກັບກາເຟລາວຢູ່ບໍ່? ກາເຟລາວນີ້ ຄືກັນ. ແດງກັນ ໝາກແດງກັນບໍ່ວະ? ຢ້ານວ່າມັນໝາກສີ່ຫຼ່ຽມ ຫ້າຫຼ່ຽມ. ໝາກບໍ່ແດງນະ. ໂດຍ ໂດຍ ໂດຍ. ໂອ້ ໜາວແລ້ວເນາະ. ໂດຍ. ອາບນ້ຳອາກາດເຢັນໆແບບນີ້ພີ່ນ້ອງເອີຍ ເກັ່ງໄດ໋. ວ່າຕຽງຍັງ ໂອ້ ຍາກ ກໍບໍ່ອາບນ້ຳອຸ່ນກໍຍາກຢູ່ພີ່ນ້ອງເອີຍ. ນີ້ເຮືອນຕູ້ແມ່ເພິ່ນ ເຮືອນເກົ່າເພິ່ນເນາະ. ເອົາໃຫ້ນ້ອງກະເດີຍອາບນ້ຳກໍແລ້ວກ່ອນຈັກເລັກຈັກນ້ອຍ. ໂທ້ ອັນນີ້ເຮືອນໃໝ່ ເອົາໃສ່ປະຕູຮຽບຮ້ອຍແລ້ວນີ້ເນາະ. ໂອ້ ແລ້ວເບິດແລ້ວ. ເອົາ ເພິ່ນບໍ່ໄດ້ຊິຂຶ້ນຊັ້ນນີ້. ທາສີຮຽບຮ້ອຍແລ້ວ. ໂອ້ ພີ່ນ້ອງເອີຍ ຊິຂຶ້ນກໍຖ້າພຸ້ນແຫຼະ ມີເຮືອນຄົວແລ້ວພຸ້ນ. ເຮືອນຄົວກ່ອນເນາະ. ບໍ່ ຂຶ້ນບໍ່ໄດ້ເດ້ລະ. ມີຫຍັງອັນນະ? ເລົ້າເຂົ້າ ເລົ້າເຂົ້າໄປເບິ່ງບໍ່ມີເຂົ້າ. ຄັກອີ່ຫຼີ. ເປີດເບິ່ງ ໄດ້ບໍ່? ຜິດຮີດບໍ່? ມີແຕ່ຖາມເດ້. ສະບາຍ ດຶງເລີຍ. ບໍ່ໄດ້ເລີຍ. ປ່ອຍເລີຍ ປ່ອຍເລີຍ. ມີອັນ ອຸ້ຍ ແມວ ຕົກໃຈ ແມວ. ໂອ້ຍ ເອົາໄປຂັງແມວໄວ້ບໍ່? ນ້ອງກະເດີຍ. ເອົາ ຄືຂັງມັນໄວ້ຫັ້ນນະ? ຂຶ້ນເດ້. ບໍ່ໄດ້ຂັງ ຂຶ້ນເອງເດ້. ມັນຂຶ້ນທາງໃດ? ເດ້ ຟອງ ພຸ້ນ ເອົາພຸ້ນ. ມັນມີຟອງຢູ່. ໂອ້ຍ ອອກມາແມ່ບັກຫຼ້າ ອອກມາ ອອກມາ ອອກມາ. ກິນໜູຫຍັງຊະ ໄວ້ກິນໜູຊະ. ອອກມາ ອອກມາ. ຈັບໄວ້ເລີຍ. ອອກ. ໂດດເລີຍ. ດຽວໃຫ້ເພິ່ນອອກເອງເພິ່ນ. ຄໍຫັກໄດ້ໂດດ. ບໍ່ວ່າດອກ ສ່ຳນີ້. ມີວິທີເພິ່ນນະ. ລອງເບິ່ງດູ. ຫຼືວ່າຕັ້ງຂັງໄວ້ນີ້ບໍ່ນ້ອງ? ກໍໄດ້. ແມວຕັ້ງຂັງໄວ້ນີ້ບໍ່? ຂັງໄວ້ບໍ່? ຂັງແມງໄວ້ນີ້ບໍ່? ຫຼືວ່າມັນຕັ້ງຂຶ້ນ? ເອີ ຢ່າໄລ່ ເພິ່ນມາຈັດການເອງເພິ່ນໄປ. ດຽວເພິ່ນຊິນັ້ນ ພີ່ນ້ອງເອີຍເນາະ. ປາໂທ້ ງາມໆ ທາສີສະແລັກຮຽບຮ້ອຍ ເຫຼື້ອມມາບໆ ບາດນີ້. ຮະ? ມື້ນີ້ບໍ່? ພໍແລ້ວ ຈັ່ງລວດຕວດຕຽດຢູ່ນີ້ ໝ່ອງທົ່ວໝ່ອງບໍ່. ສີແດງເຫັນເນາະ ມາໃສ່ເນາະ. ທາຈົນເຈື່ອຄັກໆ ນີ້ ພີ່ນ້ອງເອີຍ ໝ່ອງນີ້ບໍ່ໄດ້ທາ ນີ້ທາ ນີ້ ສ້າງເອງ ເຮັດເອງ ງາມເອງ. ໂອເຄ ໄດ້ເລື່ອງ. ລົງ. ເຮັດຊຳອອຍຊື່ອັນນີ້. ໂອ້ຍ ບັດໝູ່ລົງມາແລ້ວບັດເຫັນລົງ ງາມເນາະ ກະສັດລັດ ພີ່ນ້ອງເອີຍ ພໍດີແບບເປະເບີເລີຍ. ຈົບແລ້ວອ້າຍແດງ. ງາມໆ ເປັດຈົບແລ້ວ. ມອບເງິນຮຽບຮ້ອຍບໍ່? ໂດຍ ຮຽບຮ້ອຍ. ມີແຕ່ໄປ ລາວກໍໄປເກັບກາເຟລາວໄດ້ບັດນີ້ເນາະ. ບໍ່ມີກາເຟດອກ. ມີກາເຟທ່ານ. ເຮັດຫຍັງ ຊິເຮັດໄຮ່ເຮັດນາບໍ່? ກ່ຽວເຂົ້າ. ກຽມກ່ຽວເຂົ້າ. ເອົາ ຕັ້ງມີແຕ່ທ່າແຕງມານີ້ເນາະ ເລີຍອອກໄປໜ້ອຍໜຶ່ງກໍແມ່ນບໍ່ມີເນາະ. ແຖວ ແຖວພຸ້ນກໍມີແຕ່ເພກາງເດ້ ເພກາງ. ກຳລັງກໍປູກປີນີ້ນະ ປີນີ້ປີກາຍ. ເລີ່ມລາຄາກາເຟມີກໍເລີ່ມເຂົ້າປູກທາງນັ້ນກະ. ເປັນບໍ່ເປັນກໍປູກເລີຍ. ເຫັນໝູ່ໄດ້ບໍ່? ໂດຍ ເອົານ້ຳຫົດເອົາເລີຍ ຍາມແລ້ງເລີຍ. ຖ້າຜູ້ສາວເພິ່ນຍັງແຕ່ງໂຕຢູ່ ອາບນ້ຳຄ່ຳມືດແທ້. ວ່າຈະເກັບກາເຟບໍ່? ບໍ່ ມາພີ້ກໍໄດ້. ບໍ່ ນ້ອງກໍເລີຍຍັງຢູ່. ເອົາ ຍັງເນາະ ຫ້ອຍສອກຢູ່ ກະບະ ເບື້ອງຫຼັງເຮົາກໍບໍ່ແມ່ນງ່າຍໆ. ນີ້ກາເຟກໍໃກ້ໆນີ້ໂລດ ພີ່ນ້ອງ ສະອອນເດີ ໂຕນີ້ແຫຼະເນາະ. ຈົບ. ສວຍ ດູສວຍດີ. ຄັກອີ່ຫຼີແລ້ວ. ມາປູກຢູ່ບ້ານເປັນແບບນີ້ເດ້ ຊິປູກຄັກໆເບິ່ງ. ເອົາດິນຕົວນີ້ໄປໄດ້ຢູ່. ບໍ່ວ່າດອກ ເວົ້າອັນນີ້ກໍໄດ້. ກັບອາກາດ ເອົາດິນກັບອາກາດໄປ ດິນມັນຂາດ. ຕິດແອໃຫ້ບໍ່? ໂດຍ. ໝູ ຕິດແອໃຫ້ ໂອ້ຍ ໃຫ້ມັນເຢັນ. ຮ້ອນແຮງບໍ່ໄດ້ເດ້ກາເຟນີ້. ຂ້ອຍວ່າຄວາມຄິດຂ້ອຍວ່າ ຖ້າເຮົາປູກກົກໄມ້ຫຼາຍໆ ໃຫ້ມັນງຳໆ ບໍ່ໃຫ້ມັນຮ້ອນແຮງນະ. ໃສ່ສະໂລມເລີຍເນາະ. ໃສ່ກົກໄມ້ຫຼາຍໆເດ້ ແລ້ວເຮົາຈຶ່ງປູກສັບໃສ່ ບັດນີ້ໜ້າຈະໄດ້ຢູ່. ໂຮມຫຼາຍກໍບໍ່ໄດ້. ໂຮມຫຼາຍກໍບໍ່ໄດ້ອີກຕິ. ບໍ່ ອາກາດມັນຮ້ອນເດ້ ນ້ຳ ໃສ່ນ້ຳສະໂລມໄດ້ເລີຍ ໄດ້ຢູ່ ສະໂລມ ຊົງສະໂລມ. ໂອ້ ຢ່າຊະ ລຳບາກອີ່ຫຼີກໍໄດ້. ເອົາດິນນ້ຳ ສູ້ໄປຫາເກັບເງິນມາຊື້ດິນໄວ້ແຖວນີ້ຈັກເຮັກຕາໜຶ່ງກໍພໍລະ. ໂອ້ຍ ງາມແລ້ວ. ໂອ້ ເຮັກຕາໜຶ່ງ ເຫຼືອເຟືອເດ້. ສ່ຳ ໃຊ່ ຄອບຄົວເນາະ ນ້ອງເມກເນາະ. ກໍເລີຍ ແຕ່ກໍຢ່ານະ. ໃສ່ແລ້ວແຫຼະ ມາພີ້ກໍເລີຍ. ລົງມາພີ້ໂລດ ແລ້ວວ່າບໍ່ຂຶ້ນໄປ ມັນຂີ້ ໝູ່ເຊົາຊື້. ວ່າສ່ຳໃຈຊື້ດິນທາງນີ້ ໝູ່ເຊົາຊື້ ບອກໄປ. ມັນຫຼາຍເລີຍຕິ ຄືມັນຕົ້ນບໍ່? ແມ່ນ. ລາຄາຕົກບັດນີ້ ພໍແລ້ວ ສະຕັອກໄວ້ເບິດແລ້ວ. ຂ້ອຍວ່າບໍ່ນັ້ນດອກ ແຕ່ລາຄາກໍບໍ່ລົງ. ເພາະວ່າມັນ ຄວາມຕ້ອງການມັນສູງ. ຄົນສະໄໝນີ້ກໍກິນກາເຟກັນສັດສ່ວນຫຼາຍເດ້. ຕະຫຼາດ ແມ່ນ ຕະຫຼາດມັນສູງເດ້ ກໍເລີຍ ບໍ່ຈັກສະບູຫຍັງ ໂອ້ຍ. ກໍເລີຍແບບ ຄິດວ່າຢາກໄດ້ຢູ່ສັກເຮັກຕາ. ແຕ່ມີຜູ້ໃດຮ້ອນເງິນກໍບອກເດີ. ໂດຍ. ຮ້ອນເງິນແບບຂາຍຖືກ ໆ ບໍ່ເຖິງເຮັກຕາເດ້. ຕ້ອງການໃຊ້ເງິນດ່ວນຫຍັງປະມານນີ້ນະ. ເຮົາຮ້ອນເງິນບໍ່ເຖິງເຮັກຕາເດ້. ເຖິງເຮັກຕາ. ສະບາຍດີລະ ສະບາຍດີ. ສະບາຍດີເນາະ. ໂດຍ ກະບາວ ກະບາວ ເດີນອາບນ້ຳ. ໜາວບໍ່? ບໍ່ ບໍ່ໜາວ. ຄືເກັ່ງແທ້ເນາະ ບໍ່ໄດ້ມີນ້ຳບຸກນ້ຳອຸ່ນ. ມາແຕ່ໃສຄືອາບນ້ຳເດິກແທ້? ບໍ່ໄດ້ໄປໃສ. ທາສີຢູ່ເຮືອນຊື່ໆ. ທາສີ. ໂດຍ. ສົ່ງລະບ່າວປ່ຽນມາໃຫ້ລະບໍ່ ຫຼືບໍ່ແມ່ນ? ບໍ່ແມ່ນ. ໃສ່ພໍດີຢູ່ບໍ່ຕອນນັ້ນ? ພໍດີ. ໂອເຄ ຊັ້ນພີ່ນ້ອງຊິບໍ່ໄດ້ປ່ຽນອີກ. ເບິ່ງຫຼັງເມກເບົາເດ້. ມີຫຍັງກິນເຂົ້າແລງມື້ນີ້? ຜັກຊູ. ກິນກັບຜັກ ຈ້ຳແຈ່ວ. ມື້ອື່ນໄປໃສບໍ່? ມື້ອື່ນ ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ດຽວໃຫ້ບ່າວຕູນຈັດການ ເປັນຫຍັງເນາະ ຈັດການ. ໂດຍ. ມີແຕ່ເກັບກາເຟຊ່ອຍແລ້ວ. ບ່າວນົງສຸກແລ້ວບໍ່ກາເຟເຈົ້າ? ໃຫ້ນ້ອງໄປເກັບກາເຟຊ່ອຍ. ທາງມັນຍາກນະ. ລຳບາກແຮງ. ເນາະ. ເຕັມຢູ່ ແຕ່ ສູ້ໆ ລຳບາກແຮງ. ຕົ້ນນ້ອງໆເຂົາ. ທາງຂຶ້ນຄ້ອຍນີ້. ເອົ້າ ມັນລຳບາກເຮັດຈັ່ງໃດ? ລຳບາກກໍໄຫວບໍ່? ສູ້ໄຫວບໍ່? ຂຶ້ນໄປທາງຍາກກໍໄປໄດ້ບໍ່? ໄປໄດ້. ໄດ້ຢູ່. ເປັນບ່າວໄດ ໄດ້ບໍ່? ໄດ້. ຕົ້ນ ສູ້. ເຮົານີ້ເຂົ້າໄດ້ຢູ່ ຍາມນັ້ນບໍ່ທ່ຽງຂຶ້ນບໍ່ໄດ້. ມຶງມາລົງນະຢູ່ຂ້ອຍອີກແລ້ວບັດນີ້ ໂອ້ຍ ປະໝາດກັນແທ້ນີ້ບໍ່? ຢ່າເຮັດ. ປະໝາດຂ້ອຍແທ້ນີ້. ມື້ແລງນອນບໍ່. ຢ່າໄດ໋ ແລ່ນແຂ່ງກັນໂລດມື້ນີ້ ເຫັນວ່າເຮົາຕຸ້ຍກັນເນາະ ປະໝາດກັນ. 80 ໂລກັບ 60 ໂລ. 82 ໂລ ຂຶ້ນມາໄກອີ່ຫຼີ. ແຕ່ກີ້ເທົ່າໃດແຕ່ກີ້? ແຕ່ກີ້ລຸ້ນຂ້ອຍເປັນໄວລຸ້ນນະ 62. ຊ່ຳຂ້ອຍເນາະ. ຂຶ້ນມາ 20 ໂລ. ໂອ້ ໂອ້ຍເນາະ. ວັນນີ້ມັນກວ່າເກົ່າເດ້ ຕອນແລກໆ. ກວ່າ ກວ່າ ຕັນຫຼາຍ. ເກັບຂອງເບົາຕູນນີ້ກ່ອນ ໃຫ້ມັນແລ້ວ. ເອົາ ເອົາ ແລ້ວແຕ່ເຈົ້າສະບາຍໃຈ. ແລ້ວບ່າວຊື້ເຂົ້າປຸ້ນກັບເຂົ້າຈີ່ມາຝາກເດີ. ໂດຍ. ພີ່ນ້ອງ ດີໃຈນຳເດີ. ໂດຍ. ໄດ້ເຮືອນແລ້ວຮຽບຮ້ອຍ ເສັດສົມບູນແລ້ວພີ່ນ້ອງເອີຍ. ມີແຕ່ວ່າກາງເວັນບໍ່ຕຽງຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງໃໝ່ເນາະ. ແຕ່ວ່າມື້ນີ້ມັນຄ່ຳມັນມືດແລ້ວ ເພາະວ່າເຮົາຊື້ເຂົ້າປຸ້ນມາ ຕັ້ງໃຈວ່າຊິເອົາມາຝາກນ້ອງເພິ່ນຫຼາຍໆຄົນຫັ້ນແຫຼະ ແຕ່ວ່າມັນຄ່ຳ ຄ່ຳກໍຕ້ອງໄດ້ມາ ເພາະວ່າເຮົາໄດ້ຊື້ມາແລ້ວພີ່ນ້ອງເອີຍເນາະ. ເອົາໄປກິນເດີລະເດີ ກິນແລ້ວກໍພັກຜ່ອນເດີ ມື້ອື່ນຈັ່ງວ່າກັນ. ດຽວຊິມາຫາມາວານໄປຊ່ອຍທາງໃດກໍຈັ່ງວ່າກັນເນາະ. ທາງບ່າວນຸ່ງກໍວ່າ ມັນຍາກ ມັນຈັ່ງໃດ ຈະຍັງບໍ່ສຸກແນ່ນະ ກໍຈັ່ງວ່າກັນ ຊ່ອຍບ່າວຕູນ ຫຼືວ່າຊ່ອຍໃຜກໍຈັ່ງວ່າກັນເນາະ. ໂດຍ. ເອົາບໍ່ຕຽງບໍ່ເມືອພຸ້ນແຫຼະ ຈັ່ງວ່າກັນ. ໄປພັກຜ່ອນຊະເດີ. ໂດຍ. ຟ້າວໄປຟ້າວມາມື້ນີ້ກໍໄດ້ ມື້ອື່ນຈັ່ງວ່າກັນເນາະ. ໂດຍ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໂດຍ ໂດຍ ໄປ ມັນໜາວມັນເຢັນ ບ່າວຕຽງກໍເຢັນ ເຢັນ ອີ່ຕົນຜູ້ຈັບຫົວໂຄມນີ້ກໍປານນັ້ນພີ່ນ້ອງເອີຍ. ໄປ ບ່າວຕຽງຂໍໂຕເດີນທາງກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສະບາຍດີເດີ ມື້ອື່ນເຈີກັນໃໝ່ ບາຍບາຍ ໄປ. ນີ້ ໂອ້ຍ ພີ່ນ້ອງເອີຍ ເອົາ ມັນກໍບໍ່ໄດ້.